ແບບເຮົາຈະແຕ່ງລຸກຂອງເຮົາເນາະ ເຮົາຈະບໍ່ໄດ້ໄປໃກ້ລຸກຂອງໃຜ ເຮົາຈະແຕ່ງເປັນລຸກຂອງເຮົາເອງ. ລຸກຂອງເຮົາກໍບໍ່ແມ່ນງ່າຍໃຫຍ່ ແບບຈະບໍ່ເຂັ້ມເກີນໄປ ຫຼືວ່າຈະບໍ່ນັ້ນເກີນໄປ ແຕ່ຍັງບໍ່ຮູ້ວ່າມັນຊິເຂັ້ມບໍ່ ໄປເບິ່ງກັນເນາະ. ມັນເຂົ້າກັບການຖ່າຍຮູບອີ່ຫຍັງຕ່າງໆ. ຕໍ່ໄປເຮົາຈະມາລົງເສັ້ນພື້ນ ອັນນີ້ມັນຈະເປັນຂອງຍີ່ປຸ່ນເລີຍເດ້ ເຫັນບໍ່? ອັນນີ້ຈະເປັນເບີ 2 ເດີ ເບີ 2 ເຂົ້າກັບຈຸດທີ່ ແບບ ອັນຄຸຊຊັນນີ້ມັນຈະດົມໆ. ມັນຈະປົກປິດໄດ້ງ່າຍ ປະມານນັ້ນແຫຼະ. ເຮົາກໍບໍ່ແມ່ນຄົນທີ່ວ່າຂາວເລີຍເນາະ ຜິວຂອງເຮົາເປັນຄົນຜິວເຫຼືອງ ຂາວເຫຼືອງ. ແລ້ວເຮົາຕ້ອງມາໃຊ້ເປັນຕົວນີ້ ເພາະວ່າເປັນເບີ 2 ຜິວມັນຈະ ອຸ້ຍ ຜົມຖືກຜົມນະ. ຖ້າຫາກວ່າໃຜໃຊ້ເປັນເບີ 1 ຫັ້ນ ມັນຈະ ຂ້ອຍກໍບໍ່ໄດ້ຂາວ ຂ້ອຍກໍເລີຍໃຊ້ເບີ 2. ຫຶ ອັນຕະລາຍມາກ ໄມ່ເຄີຍເຈີແບບນີ້ເລີຍ ຄັ້ງແລກເລີຍນະ. ແມ່ ມັນຈະຂາວ ແນະນຳລອງຕົວນີ້ເລີຍ ມັນຂາວ. ຕອນທຳອິດຫັ້ນບໍ່ໄດ້ໃຊ້ ກໍຄິດວ່າ ໂອ້ ແບບຂ້ອຍບໍ່ມັກດອກ ແບບເຮົາກໍໃຊ້ຕອນທຳອິດເນາະ ບໍ່ໄດ້ມັກ. ໃຊ້ໄປໃຊ້ມາກໍ ໜ້າຂ້ອຍນຽນເດ້ ໃຊ້ຕົວນີ້ໄປ. ເຫັນບໍ່ ມັນຈະປົກປິດ ແບບໜ້າຂ້ອຍເອົາໄປເອງເລີຍ ເບື້ອງຄິ້ວກໍບໍ່ມີ. ອັນນີ້ມັນຄິ້ວຂອງໜ້ອຍແຫຼະ ມັນບໍ່ເຫັນເຕັມ. ກະ ຕົວນີ້ມັນຈະເປັນລຸກຂອງເຮົາ ແບບອື່ນຊິໃຫ້ເບິ່ງ ໃຫ້ເບິ່ງໄດ້ວ່າລຸກຂອງເຮົາເປັນແບບໃດ ແບບຊຸດກິລາຊຸດນີ້ເລີຍແຫຼະ ເພາະວ່າບໍ່ໄດ້ເອົາເຄື່ອງມາ. ເຈົ້າຖາມວ່າໄປຖ່າຍຢູ່ໃສ ໄປຖ່າຍຢູ່ເຮືອນນີ້ແຫຼະ. ແລ້ວເປັນຫຍັງຄືບໍ່ມີຊຸດ? ກໍເພາະວ່າມາເຮືອນໃໝ່ ແບບນີ້ໄດ້ແລ້ວເນາະ. ແບບນີ້ກະແບບເຮົາຈະໄປລົງເຕີມຄິ້ວໜ້ອຍໜຶ່ງນະ ແບບຄິ້ວເຮົາບໍ່ແຫ້ງ ແຕ່ວ່າແບບ ເຫັນບໍ່? ແບບຈະເອົາໃຫ້ເບິ່ງເນາະ ໃກ້ໆ ວ່າໜ້າເຮົາມັນເປັນແນວໃດ. ເຫັນແລ້ວບໍ່ເນາະ? ກະບ່ອນຕາເບື້ອງໜຶ່ງຫັ້ນຍັງບໍ່ຄ່ອຍໂອເຄ ກະຊິເຮັດໃຫ້ໂອເຄແຫຼະ. ແບບມັນໝົດແລ້ວນະ. ໄດ້ກະຢ່າງເນາະ ແບບເປັນລຸກຂອງເຮົາເອງ ເຮົາເຮັດແນວໃດກໍແລ້ວແຕ່ຂອງເຮົາ. ຈະແບບຂຽນນ້ອຍເອົາເດີ ເພາະວ່າແບບເຮັດນ້ອຍໆໃຫ້ມັນເຫັນຊື່ໆເນາະ. ບໍ່ຄ່ອຍຢາກແຕ້ມຄິ້ວນະ. ເຫັນບໍ່? ແບບເຮົາແຕ້ມນ້ອຍໆ ມັນກໍໄດ້ຜົນແລ້ວ. ແລ້ວຖາມວ່າເປັນຫຍັງຄືແຕ້ມນ້ອຍແທ້? ເພາະວ່າມັນງາມແລ້ວ. ເຮົາເຕີມບ່ອນຫາງຂອງມັນນັ້ນນະໄດ້ແລ້ວນະ ເຫັນບໍ່? ກໍຢາກຂີດຂຽນໃກ້ໄວ້. ໂອເຄ ກໍມັນເຫັນໜ້ອຍໆໜຶ່ງ ປະມານນີ້. ກໍຂຽນໄປເລື້ອຍໆ ແລ້ວກໍໄດ້ແລ້ວຄິ້ວຂອງເຮົາ. ແລ້ວກໍຕໍ່ໄປເຮົາຈະມາປັບມາສຄາຣາໃຫ້ກັບຄິ້ວຂອງເຮົາອີກ. ເຊິ່ງວ່າກ່ອນເຮົາຈະໄປປັບຫັ້ນນະ ເຮົາເຮັດຕົວນີ້ໃສ່ກ່ອນ ເພາະມັນຈະບໍ່ຄ່ອຍໄດ້ຕິດຫຼາຍ. ນຈະຄ່ອຍໆເຫັນແບບຊັດເຈນ ຊັດເຈນຂຶ້ນຫັ້ນນະ. ເຫັນແລ້ວບໍ່? ໂອເຄ ກະໄດ້ແລ້ວສຳລັບຄິ້ວຂອງເຮົາ ແລ້ວກໍໜ້າຂອງເຮົາ. ຍັງ ຖາມກ່ອນວ່າຂໍເປັນລຸກທີ່ແບບບໍ່ຄ່ອຍແບບເຄັ່ງເກີນໄປ. ເຮົາກໍເຕັ້ນຂໍໃຫ້ມີຄິ້ວກໍພໍແມ່ນບໍ່? ບໍ່ເປັນຫຍັງກໍຈົບ. ກະປະມານນີ້ເນາະ. ເຫັນແລ້ວເນາະ ໂອເຄນະ. ກະຕໍ່ໄປແມ່ນເຮົາຈະມາໃສ່ລິບສະຕິກ ປະມານນີ້ແຫຼະທຸກຄົນ ເພາະວ່າເຮົາຈະແຕ່ງ ວ້າ ທຸກຄົນ ມືຂອງຂ້ອຍເຫັນບໍ່? ເຫັນບໍ່? ມັນຖືກແລ້ວ ນີ້ເລີຍ. ເປັນຫຍັງຄືວ່າໄປໃສ່ໃສ່ປາກ? ຖ້າປາກເຮົາ ມັນໂອເຄນະ. ມັນແດງເກີນໄປມັ້ງ. ບໍ່ເປັນຫຍັງ ອັນນີ້ມັນລຸກຂອງເຮົາ ແບບຍັງແບບນີ້ບໍ່ ໄປໃສ່ປາກເລີຍ. ເຫັນບໍ່? ອຸ້ຍ ວ່າແດງແທ້. ແດງມາກ. ແດງມາກ ແມ່ນບໍ່? ແດງທີ່ສຸດ. ມັນແດງ ແຕ່ກະບໍ່ເປັນຫຍັງດອກ ດຽວແປັບໜຶ່ງມັນກໍບໍ່ແດງແລ້ວ ເພາະວ່າມັນກະຄ້າຍໆຄິ້ວຈະບໍ່ແດງແລ້ວເດີ. ໄປເຊັດກ່ອນ ໄປເຊັດກ່ອນ. ແລ້ວແບບມັນກໍຄ່ອນຂ້າງແດງໜ້ອຍໜຶ່ງ. ແຕ່ກະວ່າແລ້ວນະທຸກຄົນ ກະວ່າຊິເອົາໃຫ້ມັນໂອເຄ ໂອເຄຢູ່ ແຕ່ຕອນນີ້ມັນບໍ່ໂອເຄດອກ. ໃຊ່ໄໝ? ນະ ເບິ່ງ ເບິ່ງ ກໍເປັນຫຍັງປາກແດງແທ້ ເບິ່ງເສື້ອຂ້ອຍແດ່ ເບິ່ງເສື້ອຂ້ອຍແດ່. ແລ້ວ ແລ້ວແມ່ນບໍ່ ເຮົາກໍຈະໃສ່ຄິ້ວ ສອດຄິ້ວໜ້ອຍໜຶ່ງເດີ ເພາະວ່າມັນແບບ ມັນຈະແດງເກີນໄປຫັ້ນນະ. ໃຊ້ໄດ້ເນາະ ຖ້າໃຜຢາກໃຊ້. ໂອເຄນະ ແລ້ວກໍຖ້າເຮົາບໍ່ມີຫຍັງໄປອັນແບບກ້ອງຕານະ ເຮົາໃຊ້ສອດແກ້ມຄິ້ວກໍໄດ້. ຊີ້ນະ ເຫັນບໍ່? ຕາຂອງຂ້ອຍມັນຈະມີສະເໜ່ຂຶ້ນ ເຫັນບໍ່? ໂອເຄ ແລ້ວມື້ນີ້ບໍ່ໄດ້ເອົາເຄື່ອງສຳອາງມາຫຼາຍ ຄືວ່າໄດ້ເອົາອາຍລາຍເນີມານີ້ນະ ແຕ່ວ່າເຫັນອາຍລາຍເນີ ເຮີ້ຍ ອາຍລາຍເນີ ອ້າວ ຄືວ່າໄດ້ເອົາອາຍລາຍເນີມານະ ແຕ່ມັນບໍ່ເຫັນອາຍລາຍເນີ. ເຫັນແລ້ວຢູ່ນີ້ ຕົກຕອນໃດກໍບໍ່ຮູ້ນຳເນາະ. ແບບອາຍລາຍເນີຂອງເຮົາແມ່ນບໍ່? ຈະເອົາກ້ອງມາໃກ້ໆກ່ອນ ແບບເຮົາຈະຂຽນແບບເປັນ ຫ້າມບໍ່ໃຫ້ປາກ. ອຸ້ຍ ອໍ ເປັນແນວນີ້ແລ້ວທຸກຄົນ ເບິ່ງແມ່ ເບິ່ງແມ່ ແນວຂ້ອຍມີເລ່ນເນາະ. ຖ້າໃຫ້ມັນແຫ້ງກ່ອນແລ້ວຈຶ່ງເຊັດ ມັນຈຶ່ງບໍ່ເລອະເທອະນະຄະ. ແບບທຸກຄົນ ຖ້າຫາກວ່າເຮັດຄືເມື່ອກີ້ຂ້ອຍເຮັດຫັ້ນນະ ແບບບໍ່ເບິ່ງແວ່ນຫັ້ນນະ ມັນກໍຈະເຮັດຖືກຕາມ ກໍບໍ່ຮູ້ນຳດອກ. ເຫັນບໍ່? ໄດ້ແລ້ວສຳລັບອາຍລາຍເນີຂອງຂ້ອຍ ກະປະມານນີ້ເນາະ. ຍັງເລອະເທອະຢູ່ເລີຍ ແປັບໜຶ່ງດຽວຊິເອົາອອກໃຫ້ມັນແຫ້ງ. ກະຈະເຕີມໜ້ອຍໜຶ່ງທາງລຸ່ມເດ້ ເພາະວ່າຂ້ອຍມັກ. ເຫັນບໍ່? ກະໄດ້ແລ້ວທຸກຄົນ. ມັນບໍ່ໂອເຄເລີຍຫວາ. ໂອເຄ ຕໍ່ໄປກໍຄືປັດມັດຄາຣາເນາະ. ອັນລຸ່ມ ກ່ອນເນາະ ນ້ອຍໆກ່ອນເນາະ. ເສັດແລ້ວສຳລັບເຮົາໃຊ້ເທົ່ານີ້. ໄດ້ແລ້ວ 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 ຍັງແຕ່ເອົາໜ້ອຍໜຶ່ງ. ແບບເຮົາຈະບໍ່ປ່ອຍຜົມເບີ ປ່ອຍ ນີ້ມັນໄມ່ໜ້າຮັກເລີຍ. ແຕ່ມັດຜົມເດີ. ນີ້ນະ ຕົວນີ້ ໂອເຄ ແລ້ວຈະໄປລ້າງມືກ່ອນ ແລ້ວຊິມາຖ່າຍຮູບເນາະ ໂດຍ ແລ້ວກະພົບກັນສ່ຳນີ້ແຫຼະເນາະ ພົບກັນສ່ຳນີ້ແຫຼະ ພົບກັນສ່ຳນີ້ກ່ອນເດີ ໄວ້ເທື່ອໜ້າຊິມາແຕ່ງລຸກໃໝ່. ລຸກນີ້ໂອເຄເນາະ ແບບມືເຮົານະ ມັນບໍ່ໄດ້ທາຫຍັງ ໜ້າຂາວກ່ອນໝູ່ ແຕ່ບໍ່ເປັນຫຍັງເນາະ. ມາເບິ່ງ ເບິ່ງ ເບິ່ງ ເບິ່ງໃກ້ໆ ເບິ່ງໃກ້ໆ ເຫັນບໍ່? ຄິ້ວຂອງເຮົາ ເຫັນບໍ່? ຄິ້ວອີ່ຫຍັງຕ່າງໆຫັ້ນນະ. ຖ້າຫາກວ່າເບິ່ງມັນບໍ່ໂອເຄ ກໍເຕີມໜ້ອຍໜຶ່ງເຂົ້າໃສ່ເດີ. ນີ້ເດີທຸກຄົນເນາະ ມັນໃກ້ໆແລ້ວ ກະປາກແດງ ກະມາພົບກັນສ່ຳນີ້ກ່ອນເນາະ ໄວ້ພົບກັນໃໝ່ຄລິບໜ້າເດີ ບາຍບາຍ.